ກາບສະບາຍດີທ່ານຜູ້ຊົມທຸກໆທ່ານ, ຍິນດີຕ້ອນຮັບເຂົ້າສູ່ຊ່ອງກາຟີ Channel. ມື້ນີ້ເຮົາເດີນທາງມາບ້ານກາງພີ່ນ້ອງ, ມາເຈາະນ້ຳບາດານໃຫ້ຄອບຄົວຂໍທານ. ກະຕອນແລກກະເຮົາກະວ່າຊິເຈາະຢູ່ເຊໂປນພີ່ນ້ອງ, ບ້ານເດັກນ້ອຍສີ່ຄົນຫັ້ນ, ແຕ່ວ່າມັນຍາກຫຼາຍອັນຫຼາຍຢ່າງ. ອີກຢ່າງໜຶ່ງກໍຄືບໍ່ແມ່ນດິນເຂົາເຈົ້າ, ລະເຮົາກໍໄປຖາມເລື່ອງຊື້ດິນລະພີ່ນ້ອງ, ແຕ່ວ່າກາຟີບໍ່ໄດ້ຖ່າຍ, ໄປເບິ່ງຊ່ອງບໍ່ໃຈໄດ້, ເພິ່ນເອີ້ນ 60 ລ້ານ, ເຮົາກໍເລີຍວ່າຊ່ອຍບໍ່ໄດ້ອີ່ຫຼີ 60 ລ້ານນີ້ຕ້ອງໄດ້ໂຈະໄວ້ກ່ອນ. ຄັນວ່າດິນໂຕນັ້ນນັ້ນປະມານ 5 ລ້ານ 6 ລ້ານນີ້ກະຍັງພິຈາລະນາຢູ່, ເພາະວ່າມັນແຄບໆ ໜຶ່ງເດ້ພີ່ນ້ອງ, ແລ້ວກະດິນມັນເປັນຄ້ອຍນະ ເຮືອນເຂົາເຈົ້າ, ຄັນຜູ້ໃດເຫັນຄລິບກໍໜ້າຈະຮູ້. ແລ້ວກະເລື່ອງເຈາະນ້ຳບາດານນີ້ ຕອນແລກວ່າຊິເຈາະໃຫ້ຄອບຄົວເພິ່ນນັ້ນແຫຼະ, ເພາະວ່າມື້ນີ້ໂທຫາຄົນທີ່ວ່າເຈາະນ້ຳຫັ້ນ ເຂົາເຈົ້າພັດ ມັນແພງກະເຕີບໜຶ່ງພີ່ນ້ອງ, ເພາະວ່າມັນໄກເດ້ບ້ານອັນນັ້ນ. ອີກຢ່າງເຂົາເຈົ້າກໍຍັງບໍ່ຮູ້ໄດ້ວ່າເຂົ້າໄປໃນຫັ້ນ, ຄັນເຂົາຮູ້ວ່າເຂົ້າໄປຮອດເຮືອນ ຄືຊິເອີ້ນແພງຂະໜາດເລີຍວ່າພີ່ນ້ອງ. ເຮົາກະ 19 ລ້ານ 20 ລ້ານເຈາະນ້ຳ ມັນກະແພງ, ເຮົາກະບໍ່ໄຫວພີ່ນ້ອງ. ບ້ານນັ້ນ ທັງດິນທັງນ້ຳກະແພງອີ່ຫຼີອະຫຼໍ. ເຮົາເອົາມືປົກໄວ້ພີ່ນ້ອງ, ລົມແຮງອີ່ຫຼີມື້ນີ້ນະ, ຢ້ານບໍ່ໄດ້ຍິນສຽງ ແລ້ວກະສຽງດັງໜ້ອຍໜຶ່ງພີ່ນ້ອງ. ຄລິບນີ້ຕ້ອງຂໍໂທດຂໍອະໄພຫຼາຍໆ ທັງສຽງດັງ ທັງສຽງລົມ. ໂອ້ ພີ່ນ້ອງ ດຽວຖ້າຕິດຕາມເບິ່ງ, ແລ້ວກະເລື່ອງເຈາະອັນນັ້ນກໍຄືໂຈະໄວ້ກ່ອນພີ່ນ້ອງ, ດຽວກໍຖ້າຕິດຕາມເບິ່ງ. ເຂົາມາເຈາະຢູ່ນີ້ນັ້ນປະມານ 5 ລ້ານ ຫຼື 6 ລ້ານໝ່ອງນີ້ແຫຼະພີ່ນ້ອງ, ດຽວຖ້າຕິດຕາມຮັບຊົມຮັບຟັງນຳກັນ. ເພິ່ນກຳລັງເຈາະນ້ຳພີ່ນ້ອງ, ເຈາະຢູ່ຫົວເຮືອນລາວ, ແລ້ວກໍຕ້ອງມີອີ່ຫຍັງຫຼາຍອັນຫຼາຍຢ່າງຢູ່ທີ່ຊິໄດ້ເວົ້າ ຊິໄດ້ບອກ. ອໍ ພີ່ນ້ອງ ລົມແທ້ລົມວ່າ. ອັນນີ້ກໍໃຫ້ລາວເອົານ້ຳໃສ່ກະປຸ້ຍ ເຮັດຊ່ອຍວຽກຊ່ອຍງານກັນພີ່ນ້ອງ. ແຕ່ວ່າຍັງບໍ່ເຫັນໜ້າຜົວລາວ, ຈັກຜົວລາວໄປໃສ, ດຽວຖາມເບິ່ງນຳກັນພີ່ນ້ອງ. ກະຊິມາເວົ້າເລື່ອງໃຫ້ຜົວລາວໄປໃສ່ຄັນໂຍກນີ້ແດ່. ເອົ້າ ສະບາຍດີບັນຊວນ. ສະບາຍດີ. ເພິ່ນມາເຈາະແຕ່ຈັກໂມງນີ້? ໂອ້ ແຕ່ເຊົ້າພຸ້ນລະ. ແຕ່ເຊົ້າ ປະມານຈັກໂມງ? ໄດ້ລະ ປະມານ 10 ໂມງ 11 ໂມງນີ້. ຄິດວ່າຊິເຮັດແນວໃດ ໄດ້ນ້ຳລະນີ້? ຢາກປູກຜັກປູກຫຍ້າເວົ້າ. ເວົ້າດັງໆແດ່ ເຂົາບໍ່ໄດ້ ຍິນ. ຢາກປູກຜັກປູກຫຍ້າ ເຂົາບອກ. ປູກແທ້ຕິ? ປູກ ເຂົາວ່າປູກລະປູກ ເຮັດຮົ້ວໄວ້ ເຮັດກໍພວກບໍ່ເຮັດກໍຂ້ອຍນີ້ກໍນ້ອງລະ ເຮັດໄດ້. ຂ້ອຍທີ່ມາເຈາະນ້ຳໃຫ້ກໍຍ້ອນວ່າຢາກໃຫ້ໄດ້ ໂດຍ ຢາກໃຫ້ຊຸມເຈົ້າເຮັດຫັ້ນເຮັດນີ້ໃຫ້ມັນງ່າຍ, ບໍ່ແມ່ນວ່າເຈາະນ້ຳມາແລ້ວຊຸມເຈົ້າບໍ່ເຮັດຫຍັງຈັກຢ່າງ, ມັນບໍ່ແມ່ນໄດ໋ແບບນັ້ນນະ. ຄັນບໍ່ມີຫຍັງດີຂຶ້ນ ມັນກໍບໍ່ຄື ສົມ ເຮັດໃຫ້ມັນສົມທີ່ພວກເຈົ້າຢາກໄດ້ ເຂົ້າໃຈບໍ່? ລະຄັນໂຍກອີ່ຫຍັງນີ້ ຊິເຮັດບໍ່? ເຮັດ. ໃສ່ຄັນໂຍກນີ້ ຄັນຜົວເຮັດ ຄືວ່າຫັ້ນແຫຼະ ຢ້ານຜົວບໍ່ຢາກ ເອົາເຂົາເກົ່າຫັ້ນລະເຮັດອັນນີ້ແຫຼະ. ຜົວຄືເກົ່າອີກ. ຢ້ານວ່າຂ້ອຍບໍ່ເປັນ ແລ້ວກໍແລ້ວ ຫັ້ນກໍວ່າ. ຂ້ອຍກໍບໍ່ຊ່າງຊິບອກໄດ້ ຄັນວ່າແບບນັ້ນ ເຈົ້າຄືບໍ່ລົງຜົວເຈົ້າເບິ່ງ ເຈາະນ້ຳມັນບໍ່ໄດ້ແມ່ນຖືກໆໃດ໋ ຄັນຊິເຈາະຫາເອງຈັກປີຈັ່ງຊິໄດ້. ໂອ້ ຄິດໃຫ້ມັນສົມກັບທີ່ຜູ້ໃຫຍ່ໃຈດີເພິ່ນເຮັດໃຫ້ແດ່. ໂອ້ ຂ້ອຍນີ້ມັນເທົ່ານີ້ຢາກໄດ້ນ້ອງເອີຍ ເຫັນກໍວ່າ ຂ້ອຍນີ້ໃຈຂ້ອຍຈົນຢາກຂາດ. ເຮັດໃຫ້ມັນສົມກັບເພິ່ນຕັ້ງໃຈແດ່ເດີ. ໂດຍ. ອີກຢ່າງກໍຄືເພິ່ນຢາກເຈາະນ້ຳນີ້ແຫຼະ ເຮືອນໃຜກໍໄດ້ ກໍເລີຍມາເຈາະໃຫ້ຊຸມເຈົ້ານີ້. ໂດຍ. ບອກເດີ ລົມກັບຜົວເດີ. ໂດຍ. ຄັນວ່າແນວໃດກະ ບໍ່ຊັ້ນລະ ຄັນເຈົ້າບໍ່ເຮັດຄັນໂຍກນີ້ ແປັບດຽວມັນກໍຫັກໄດ໋. ໂດຍ. ສູບມືນະ. ໂດຍ. ຄັນມັນຫັກມານີ້ ໂອ້ ຂ້ອຍກໍບໍ່ຊ່າງຊິວ່າເລີຍ ກໍຊິບໍ່ໄດ້ເຮັດໃຫ້ເຈົ້າແລ້ວແຫຼະ. ໂດຍ. ຕາມມີຕາມເກີດ ເຈົ້າເຮັດແລ້ວລະຮັກສາເອົາ. ໂດຍ. ເຂົ້າໃຈບໍ່? ໂດຍ. ຮັກສາເບິດພັດ ເລື່ອງນ້ຳເລື່ອງຫຍັງນີ້ເດ ໄປເອົາຢູ່ໃສນ້ຳນີ້? ເອົາ ຈັກຟຸຍເອົານ້ຳ? ໂອ້ ຫຼາຍຟຸຍແລ້ວ ຈຶ່ງຢາກແລ້ວ ເອົາເຮືອນຫຼັງນີ້ ແລ້ວກໍເອົາເຮືອນ ເຂົາເຈົ້າຊິເອົານ້ຳເທົ່າໃດຫັ້ນ? 4 ແສນ. ປ້າ 4 ແສນ. ໂດຍ. ປະມານ 10 ຟຸຍ 10 ປາຍຟຸຍນີ້ແຫຼະເນາະ. ເຮືອນຫຼັງນັ້ນໄດ້ແຕ່ ເຮືອນຫຼັງໃດນະ? ເຮືອນຫຼັງນັ້ນໄດ້ແຕ່ 3 ຟຸຍ ມັນບໍ່ອອກຫຍັງ ແລ້ວກໍເອົາເຮືອນຫຼັງນີ້ ເຮືອນຫຼັງໃດໄດ້ 4 ແສນ ຫຼັງນີ້ບໍ່? ວັດສອງຄົນນັ້ນແຫຼະ ເຂົາປັນກັນ. ໂອ້ 400,000 ເຮົາກໍບໍ່ຊ່າງຊິວ່າ ແພງເນາະ. ບໍ່ແພງແລ້ວ. ເຈົ້າ ເຈົ້າໄປຂໍບໍ່? ເອົາໄປຂໍ. ຈຳເປັນແຫຼະພີ່ນ້ອງ 400,000 ກໍ 400,000 ແຫຼະ ເພາະວ່າເອົາຂອງເພິ່ນມາໃຊ້ແລ້ວເດ້. ເຈົ້າຮັກແພງກັນແມ່ນບໍ່? ຂ້ອຍຢາກເວົ້າອັນນີ້ແຫຼະ. ຂ້ອຍງຶດຄືວ່າມັນຄືພິລຶກແທ້ຫວາ ເຈົ້າຮັກແພງກັນຄືເປັນແບບນີ້ຫວາ? ກໍບໍ່ແມ່ນອີ່ຫຍັງດອກ ເຮົາເອົາຂອງເພິ່ນມາໃຊ້ແລ້ວ ເຮົາກໍເວົ້າຫຍັງບໍ່ໄດ້ດອກ ແຕ່ວ່າ 400,000 ນີ້ມັນກໍຢາກເກີນໄປໜ້ອຍໜຶ່ງນະ. ເຮືອນເທິງຫັ້ນມີແຕ່ແສນດຽວນີ້ແຫຼະ ເຂົາເຈາະນ້ຳນະ ແຕ່ນ້ອງວັນນະ ແສນດຽວໃຫ້ເຂົາເຈົ້າຄ່ານ້ຳ. ເພາະວ່າຕ້ອງໄດ້ເອົານ້ຳມາໃສ່ອັນໂຕບ່ອນເຈາະນີ້ເດ້ພີ່ນ້ອງ ຕາມທີ່ພີ່ນ້ອງເຫັນຢູ່ທາງຫຼັງ ນ້ອງລາວກຳລັງເປັ່ງນ້ຳຢູ່. ຮອດ 400,000 ເອົາຈັ່ງໃດກໍໄດ້ໄປລົມກັບເພິ່ນ ເອົາໄປຈ່າຍເງິນເພິ່ນນັ້ນແຫຼະ ເຮົາເອົາມາໃຊ້ລະ ເວົ້າຫຍັງບໍ່ໄດ້ດອກ. ຄັນວ່າເອົາຢູ່ເຮືອນຫຼັງນີ້ ເພິ່ນຢາກໄດ້ນຳເທົ່າໃດນີ້? ໝົດສອງ ເຮືອນເຂົາປັນກັນ. ຈະປັນກັນ 400,000. ປັນກັນ ເງິນ 400,000 ເຂົາປັນກັນ. ເອົາ ຄັນສົມມຸດວ່າຈະເອົາຢູ່ເຮືອນຫຼັງນີ້ໝົດເລີຍເດ້ ເຂົາເຈົ້າຊິເອົາເທົ່າໃດ? 400,000. ເຮືອນຫຼັງນີ້ກໍຢາກໄດ້ 400,000. ບໍ່ ເຮືອນຫຼັງດຽວແລ້ວ ໃຫ້ 400,000. ຄັນສົມມຸດວ່າຈະເອົາແຕ່ເຮືອນຫຼັງນີ້ຫຼັງດຽວ ຫຼັງໂຕນີ້ຫັ້ນ ກັບໂຕນີ້ຫັ້ນ ໂຕນີ້ຫັ້ນ. ພີ່ນ້ອງກັນບໍ່ ເຂົາເຈົ້າສອງຫຼັງນີ້? ເອີ ພີ່ນ້ອງ ບໍ່ພີ່ນ້ອງກໍບໍ່ແມ່ນພີ່ນ້ອງທັງໝົດ ຄົນລະບ້ານ. ພີ່ນ້ອງຂ້ອຍອີ່ຫຼີຫຼໍ ຜູ້ຢືນຢູ່ນີ້ເດີ. ຊຸມເຈົ້າຄືຮັກແພງກັນພິລຶກແທ້. ຂ້ອຍຂໍນຳແລ້ວ ວ່າຢາກໄດ້ 200,000 ກໍວ່າບໍ່ 200,000 ລະບໍ່ເອົາ. 200,000 ບໍ່ໃຫ້ແມ່ນບໍ່? ບໍ່ໃຫ້. ຈຳເປັນແຫຼະ ມີແຕ່ເຮືອນເຈົ້ານີ້ ມີແຕ່ເຮືອນກັບເຈົ້ານີ້ໄກ ເຈົ້າມີນ້ຳກັນ. ເຂົາເຈົ້າຄືວ່າເກີນລາຄາໜ້ອຍໜຶ່ງເນາະ. ເປັນຫຍັງວ່າເຂດຊຸມເຈົ້ານີ້ຮັກແພງກັນແບບນີ້ເນາະ? ຄືອັນນັ້ນຄືກັນໄດ໋ ຢູ່ເຊໂປນ ຂ້ອຍໄປວ່າຊິຊື້ດິນໃຫ້. ຄັນວ່າດິນປະມານ 5 ລ້ານ 6 ລ້ານ ກໍຍັງໄດ້ພິຈາລະນາແລ້ວ ດິນແຄບໆ ແລ້ວກໍຂີ້ລ້າຍແຮງ ດິນມັນເປັນຄ້ອຍຊັນແບບນີ້ເລີຍນະ ຊັນຂຶ້ນ. ຂ້ອຍຢາກໄດ້ 60 ລ້ານ ຮັກແພງກັນນະຫັ້ນ. ຂ້ອຍກໍ ບໍ່ຊ່າງຊິເວົ້າ ເປັນຫຍັງວ່າຊຸມເຈົ້າຮັກແພງກັນຄືເປັນແບບນີ້? ເຮົາກໍເຮັດຫຍັງບໍ່ໄດ້ຈັກໜ້ອຍ ກໍຊິໄດ້ໄປຈ່າຍເງິນໃຫ້ເພິ່ນ. ແຕ່ເຊົ້າເນາະເພິ່ນອັນນີ້ ຍັງບໍ່ແລ້ວງ່າຍດອກເນາະ. ຕອນນີ້ເປັນຈັ່ງໃດ ດີໃຈຢູ່ບໍ່ໄດ້ນ້ຳອັນນີ້? ເອີ ດີໃຈ ເຫັນກໍວ່າເອື້ອຍນີ້ຢາກໄດ້ແລ້ວນ້ຳນີ້ ເຫັນກໍວ່າແບບນີ້ແລ້ວ ໄດ້ນ້ຳກິນກໍ ໂອ້ ມີແຮງ ເຫັນກໍວ່າ ມີຍາກຂໍນຳເຂົາ ເປັນຈັ່ງໃດກໍວ່າ ໄຟດັບ ເປັນຈັ່ງໃດກໍວ່າ ໄຟບໍ່ມາ. ປິ່ນໜ້າມາພີ້ອີກໜ້ອຍໜຶ່ງ ເປັນຈັ່ງໃດກໍວ່າ ໄຟບໍ່ມາ. ມັນຍັງບັງລົມ ສຽງໄມຂ້ອຍຍັງບໍ່ໄດ້ຍິນສຽງ. ໄດ້ນ້ຳລະເຮັດໃຫ້ມັນສົມຄວາມຕັ້ງໃຈເພິ່ນເດີ ເພິ່ນເຈາະໃຫ້ ເພິ່ນກໍບໍ່ໄດ້ຫວັງອີ່ຫຍັງດອກ ຢາກໃຫ້ຊຸມເຈົ້າສະດວກສະບາຍຂຶ້ນ. ຄັນວ່າຫາເງິນເຈາະເອງ ສົມມຸດເດີ ຫາເງິນເຈາະເອງນີ້ ປີໃດຊຸມເຈົ້າຈັ່ງຊິໄດ້ນ້ຳນີ້? ໂອ້ ບໍ່ໄດ້ແລ້ວນ້ອງເອີຍ ຫາເອົາຈັ່ງໃດ? ຂາຍໄວ້ກ່ອງໜຶ່ງກໍບໍ່ໄດ້ ດຽວນີ້ຫັ້ນຂ້ອຍຍອມ. ຄັນເຈາະເອງນະບໍ່ໄດ້ ຜົວເຈົ້າບໍ່ໄດ້ຫາບໍ່ດຽວນີ້? ຮອດຢາກຊ່ອຍດອງນີ້ກໍບໍ່ໄດ້ ຮອດກີບໜຶ່ງນີ້. ໄປຊ່ອຍເຮັດຫຍັງດອງ? ອ້າວ ລາວຄົນລະບ້ານ ບໍ່ຊ່ອຍລາວຄົນລະບ້ານ. ເທົ່າໃດຄັນຊ່ອຍດອງຫັ້ນ? 50. 50. ໂດຍ ເທົ່າໆມື້ນີ້ເດ້ ດອງລະບ້ານກໍບໍ່ໄດ້ຮອດກີບໜຶ່ງ ເພິ່ນກໍວ່າ. ບໍ່ແມ່ນ ເບິ່ງ ຂ້ອຍຊິບອກ ດອງໃນບ້ານກັບດອງໃນບ້ານຄືກັນ ຄົນຢູ່ບ້ານກັບຄົນຢູ່ບ້ານ ຄັນເຈົ້າບໍ່ມີອີ່ຫຼີ ເຈົ້າຊິເຮັດແນວໃດ? ເຈົ້າຊິເປັນໜີ້ບໍ່ໄປຊ່ອຍເຂົາເຈົ້າ? ມັນກໍບໍ່ແມ່ນ ຄັນວ່າບໍ່ມີກໍບໍ່ໄປ. ບ້ານນອກນີ້ເວົ້າແດ່ ຄັນບໍ່ຊ່ອຍແລ້ວເວົ້າໄດ້ນ້ອງເອີຍ. ເຈົ້າຊິເຮັດແນວໃດ? ຄືວ່າພໍ່ເຖົ້າເດ້ ໄປກິນອາຫານເຂົາເດ້ ແລ້ວເຂົາເວົ້າໂລດ. ໄປກິນກໍໄດ້ຊື້ຄືເກົ່າ. ຍັງຊື້ກິນຄືກັນ ຍັງວ່າ ບໍ່ມີເງິນຊື້ ບໍ່ມີເງິນຊ່ອຍກໍໄປກິນ ມາກິນແລ້ວ ຖ້າຜູ້ໜຶ່ງເດ້ເຮັດດອງເດ້ ສຽງລົມ ບໍ່ໄດ້ຊ່ອຍເຂົາເດ້ ກໍວ່າ ໄປບໍ່ລະອາຍ ກໍວ່າ ນີ້ແຫຼະໄປບໍ່ລະອາຍ ບໍ່ມີເງິນກໍຢາກໄປ. ເບິ່ງ ຂ້ອຍຊິບອກ ຄັນເຈົ້າບໍ່ຊ່ອຍເຈົ້າກໍບໍ່ໄປ ຄັນວ່າເຈົ້າບໍ່ມີເຈົ້າກໍບໍ່ໄປ ກໍບໍ່ໃຫ້ຜູ້ໃດໄປ ພໍ່ເຖົ້າອີກໄປ ກໍບໍ່ມີໃຜເວົ້າ. ບໍ່ ເຈົ້າກໍບອກລາວ ຄັນບໍ່ມີເຮົາຊິໄປຕິດໜີ້ໄປ ແຄ່ໄປຫຼິ້ນສ່ຳນີ້ນະ ມັນບໍ່ຄືໃດ ເຂົາວ່າແທ້ ໄປຊື້ເຂົ້າດີກ່ອນ. ອັນນີ້ຄືກັນລະ ເຂົ້າມື້ນີ້ເຮັດ ເອົາເຂົ້າແລ້ວມາກິນມື້ນີ້ແຫຼະ ມາເດ້. ເຂດຊົນນະບົດເປັນແບບນີ້ໄດ໋ພີ່ນ້ອງ ຄັນວ່າດອງນີ້ ຄືຊຸມເຈົ້າໄປດອງນີ້ ຊິກິນເຂົ້າປຸ້ນ ຊິກິນເຂົ້າກິນນ້ຳ ໄດ້ຊື້ເອົາເບິດແມ່ນບໍ່? ບໍ່ໄດ້ຊື້ ຊອຍ ແລ້ວກໍເຂົ້າຍໍກະໂຕກ ແລ້ວກໍກິນເຂົ້າ. ອັນນັ້ນແຫຼະເຂົາເຈົ້າເອີ້ນຊື້ນະ. ຄືເຂົ້າປຸ້ນນີ້ກໍໄດ້ຈ່າຍເງິນ ແລ້ວເຂົາຈະເອົາໃຫ້ແບບນີ້ ອັນນັ້ນແຫຼະເຂົາເຈົ້າເອີ້ນວ່າຊື້. ຖ້າຊຸມເຈົ້າບໍ່ມີ ຊຸມເຈົ້າກໍຈຳເປັນເດ້. ເຂົາເວົ້າກໍໃຫ້ເຂົາເວົ້າໂລດແຫຼະ ແນວເຮົາບໍ່ມີ ເຮົາຊິຕິດໜີ້ໄປໃຫ້ ຊິໄປຄື. ເລື່ອງຊ່ອຍໃຜກໍຢາກຊ່ອຍແຫຼະ ບໍ່ມີຜູ້ໃດບໍ່ຢາກຊ່ອຍດອກ ຄັນຕົວເອງມີນະ. ເຫັນ ໂອ້ຍ ນ້ອງເອີຍ ມັນຊິເວົ້າດອກຄົນລະບ້ານນີ້ ເວົ້າແນວໃດກໍຜິດ ເວົ້າແນວໃດກໍຜິດ. ເຈົ້າກໍບໍ່ຕ້ອງເວົ້າ. ຕົວນີ້ລະ ເຂົາວ່າ ເຈາະນ້ຳມີບໍ່ໄກ່ກິນ ບອກວ່າມີບໍ່ນະ. ໂອ້ ເຂົາວ່າຂ້ອຍມີໄກ່ກິນ ຂ້ອຍບໍ່ທຸກຫຍັງ ເຂົາວ່າ. ໃຫ້ມີໄກ່ ໃຫ້ມີນ້ຳຂອງນ້ຳຂຽວ ໃຫ້ຊື້ໃຫ້ ຂ້ອຍບໍ່ມີ ເຂົາວ່າ ຂ້ອຍກໍທຸກ. ຊື້ໃຫ້ໃຜ? ຊື້ໃຫ້ພວກເຈາະນ້ຳນີ້ ເຂົາວ່າ ຂ້ອຍບໍ່ມີ. ຜູ້ໃດເວົ້າ? ນີ້ເຮືອນຫຼັງນີ້ ເຂົາວ່າ ໄກ່ກໍໂຕໜຶ່ງກໍຂ້າໃຫ້ເຂົາກິນ ກໍແນວຂ້ອຍບໍ່ມີ. ແຕ່ເງິນອັນນີ້ກໍຍັງເງິນເຂົາເຈາະໃຫ້ວ່າ. ເຂົາເວົ້າແທ້ບໍ່ ຫຼືວ່າຈະເວົ້າເອົາ? ເວົ້າອີ່ຫຼີ ໃຫ້ຕາຍເປັນຫຍັງກໍໄດ້ນ້ອງເອີຍ. ເຂົາຊິເວົ້າໃຫ້ຫຍັງລະ? ເວົ້າ ທີ່ເຂົາມາເຈາະນີ້ບໍ່ແມ່ນຫຍັງໃດ ເຮົາເອົາເງິນໃຫ້ເຂົາໄດ້ ເຂົາຈັ່ງມາເຈາະນະ. ແມ່ນລະນ້ອງເອີຍ ເຂົາກໍວ່າ ໃຫ້ມີນາໃຫ້ຂ້ອຍນີ້ ແນວບໍ່ມີ ເຮັດແນວໃດ? ເຈົ້າກໍຢ່າໄປຊ່າຄົນໃນບ້ານເວົ້າ. ແຕ່ຊິມາເກັບໃສ່ໃຈ ແລ້ວກໍມາຄຽດໃຫ້ເຂົາເຈົ້າເຮັດຫຍັງ? ເລື່ອງນ້ຳເລື່ອງໃນຂ້ອຍຊື້ມາໃຫ້ເຂົາເຈົ້າແລ້ວ ມື້ກີ້ນີ້ກໍຂ້ອຍກໍຊື້ເອັມຮ້ອຍ ຊື້ຫຍັງມາຢາຍເຂົາເຈົ້າ. ວ່າ ເຈົ້າຢ່າໄປສົນດອກ ເຂົາເຈົ້າເວົ້ານະ ຢ່າຟັງແຕ່ເຂົາເວົ້າ. ເຂົາວ່າຜົວນີ້ລະ ເວົ້າຜົວໃຫ້ເຮັດວຽກເຮັດງານ ເຂົາວ່າ ເວົ້າແຕ່ຜົວ ໝົດບ້ານໝົດເມືອງນີ້ມີແຕ່ຜົວນັ້ນແຫຼະວ່າ ເຮັດວຽກເຮັດງານກໍຍັງເວົ້າຜົວ ເຂົາເວົ້າແລ້ວ ເຮັດໄດ້ບໍ່ງາມກໍເວົ້າແຫຼະ. ດຽວນີ້ລາວກໍໄປຫາເງິນບໍ່ ຜົວເຈົ້າ? ດຽວນີ້ກໍໄປ ຈັກໄປໃສລະ. ມື້ນີ້ໄປໃສນີ້? ໄປຫຼິ້ນນຳບ້ານນີ້. ເອົ້າ ບໍ່ໄດ້ໄປໄຮ່ລະ? ໄປໄຮ່ກໍມີ ຖ້າບໍ່ມີແລ້ວບໍ່ໄປ. ມີອີ່ຫຍັງ? ຖ້າມີແນວກິນແລ້ວກໍໄປ. ຖ້າບໍ່ມີແລ້ວກໍນອນ. ແນວຜົວກິນນັ້ນໄດ໋. ລາວໄປຖາງບໍ່ໄປໄຮ່ ລາວໄປເຮັດຫຍັງໄປໄຮ່? ເອົາ ໄປຮັບຈ້າງລັກເຂົ້າ ແລ້ວກໍຊື້ກິນ. ໄປຖາງ ຊື້ເຂົ້າບໍ່ ຫຼືຊື້ຢາ? ຊື້ຢາມ້າ. ແນວຜົວກິນຢາມ້າກໍຊື້ຢາມ້າ ເຂົ້າກໍເມຍນັ້ນແຫຼະເປັນຜູ້ຂໍ. ຄືມື້ກີ້ນີ້ນະ ໄດ້. ໂອ້ ພີ່ນ້ອງ ຜົວລາວກໍບໍ່ເປັນຕາສະເທດອີ່ຫຼີ ຂ້ອຍກໍເບິດຄຳຊິເວົ້າ. ບໍ່ຫາອີກແມ່ນບໍ່ດຽວນີ້? ກິນເຂົ້ານະ ກິນເຂົ້ານ້ອງເຈົ້າຊື່ໆ. ອ້າວ ເອົາ ເພາະວ່າຜົວເຈົ້າເຮັດວຽກ ເຮັດວຽກແລ້ວນະກິນ. ຄັນວ່ານ້ອງລາວບໍ່ຫາແນວກິນມາໄດ້ ຊຸມເຈົ້ານີ້ບໍ່ມີຜູ້ໃດໄດ້ໄປຫາເລີຍແມ່ນບໍ່ດຽວນີ້? ໂອ້ໂຫ ເຫັນກໍວ່າ ເຈົ້າໄດ້ໄປຫາກິນບໍ່ດຽວນີ້? ບໍ່ໄດ້ໄປເຈາະນ້ຳ ບໍ່ມີໃຜຂໍນ້ຳນີ້ ບໍ່ມີໃຜເຝົ້ານີ້ ບໍ່ມີໃຜຢູ່ ແລ້ວກໍບໍ່ໄດ້ໄປຫາໄປສັ່ງກິນຢູ່. ບໍ່ໄດ້ມີໃຜໄປ? ໂດຍ. ເຂົາເຈົ້າເຈາະນ້ຳນີ້ລະບໍ່ໄປ? ບໍ່ ຢ່າໄປຫາ ລະນ້ອງວ່າ ເອື້ອຍເອີຍ ເຈົ້າຢ່າໄປວ່າ ແລ້ວກໍຢູ່ເຮືອນ. ບໍ່ ມື້ນີ້ຂ້ອຍບໍ່ໄດ້ຕິເຈົ້າດອກ ຂ້ອຍບໍ່ໄດ້ເວົ້າໃຫ້ເຈົ້າດອກ ຄັນເຈົ້າບໍ່ໄປກໍມື້ນີ້ມັນກໍບໍ່ແປກ ກໍມາເບິ່ງກັບເຈົ້າ. ກ່ອນໜ້ານີ້ເຈົ້າຄືບໍ່ໄປຫາກິນແດ່ຊະ? ມື້ວານ ມື້ກ່ອນນີ້ ມື້ຫຼັງໆນີ້ເຈົ້າຄືບໍ່ໄດ້ໄປຫາຢູ່ຫາກິນຊະ? ເອີ ໄປ. ໄປຫາອີ່ຫຍັງ? ໄປຫາໜໍ່ໄມ້ ແລ້ວກໍ ເຈົ້າກໍເວົ້າແນວນັ້ນແຫຼະ. ອັນນີ້ຂ້ອຍກໍບໍ່ຕິດອກ ເຈົ້າກໍມາເບິ່ງກັບເຈົ້າໃນເຮືອນເຈົ້າ ເຂົາມາເຮັດຢູ່ເຮືອນເຈົ້າ. ເຮົາບໍ່ໄປ ໃຜຊິໄປຫາໃຫ້ພໍກິນ? ນ້ອງເຈົ້ານີ້ໄປຄູ່ມື້ກະ ມັນຢ້ານວ່າ ເຂົາຢ້ານລະວີແລ້ວດຽວນີ້. ຮະ? ຢ້ານລະວີ ວ່າເຂົາບໍ່ໃຫ້ໄປຫຍັງ. ຢ້ານຫຍັງເກາະ? ຢ້ານລະວີ. ລະວີ? ໂດຍ. ອີ່ຫຍັງລະວີ? ເຂົາວ່າຄົນຂ້າຄົນ ພວກໃຜກໍເວົ້າວ່າລະວີເດີ ວ່າຈັບເດັກນ້ອຍວ່າ ໃຫ້ຂະໜົມເດັກນ້ອຍແລ້ວຈັບລົດ ນັ້ນລະມັນຢ້ານຫັ້ນ ອອກຕະຫຼາດກະ. ນ້ອງຈະຢ້ານເຂົາຈັບເດັກນ້ອຍ ໂດຍ ຄ້າມະນຸດຫັ້ນ? ໂດຍ. ເຂົາກໍເອົາຄົນດີໆພຸ້ນແຫຼະ ຄັນເວົ້າກໍ ເອົາອີ່ຫຼີກໍລາວກໍບໍ່ໄດ້ເຕັມຮ້ອຍ. ເຂົາກໍບໍ່ເອົາດອກ ເຂົາເຈົ້າເຫັນກະ ຊິຢ້ານອີ່ຫຍັງ? ບາງເທື່ອກໍໄທບ້ານກໍເຈົ້າຊ່າຊື່ໆ ບໍ່ແມ່ນຄວາມຈິງດອກ. ມື້ນີ້ລາວກໍໄປຂໍເຂົ້າແມ່ນບໍ່? ເອົາເຂົ້າເຮືອນຫຼັງນີ້ ລັບເອົາ. ຂໍເອົາບໍ່? ຂໍເອົາ. ເຮືອນໄປເອົານ້ຳນີ້ ເຮືອນຫຼັງເຮືອນປ້ານັ້ນເດ້. ຂໍບໍ່ ຫຼືວ່າຢືມເອົາ? ເຂົາໃຫ້. ເອີ ເຂົາເຈົ້າໃຫ້. ບໍ່ມີແນວໃຊ້ແລ້ວກໍ ໃຫ້ເລີຍ. ເຂົ້າທີ່ເຈົ້າເບິດລະດຽວນີ້? ບໍ່ມີເຂົ້າ ຍັງໄວ້ເຂົ້າປູກ. ຍັງເຂົ້າປູກ. ໂດຍ. ທີ່ເຈົ້າເຮັດໄຮ່ໄດ້ເຂົ້າຈັກສອບ? ເຮັດໄຮ່ໄດ້ເຂົ້າ 20 ສອບ. ເຂົ້າ 20 ສອບ. ໂດຍ. ບໍ່ພໍກິນ? ບໍ່ພໍກິນ ເຫັນເຂົາວ່າ. ຂ້ອຍບໍ່ຊ່າງຊິບອກ ບໍ່ຊ່າງຊິແນະນຳ. ສຽງລົມກໍແຮງໆ ຂໍໂທດຂໍອະໄພຫຼາຍໆ ພີ່ນ້ອງ ເຮົາຕ້ອງເວົ້າດັງໜ້ອຍໜຶ່ງ. ເຂົ້າ 20 ສອບຍັງບໍ່ພໍກິນຢູ່. ບໍ່ພໍ. ຈັກໂມງຜົວເຈົ້າຊິມາ? ໂອ້ໂຫ ຈັກແລ້ວ. ລາວຮູ້ລະບໍ່ວ່າເຂົາເຈົ້າມາເຈາະນ້ຳນີ້? ເອີ ກໍຮູ້ລະ. ຮູ້ແລ້ວ. ລາວບໍ່ໄດ້ມາຊ່ອຍວຽກຊ່ອຍງານກັບເຈົ້າບໍ່? ບໍ່ ບໍ່ໄດ້ຊ່ອຍຫຍັງ ນັ່ງຢູ່ເສີຍຢູ່. ບໍ່ໄດ້ມາຊ່ອຍເລີຍ. ຜົວເຈົ້າຄືວ່າອັນນັ້ນພິລຶກແທ້. ເຈົ້າຄຶດບໍ່ ຄຶດຢາກປະຜົວບໍ່? ປະກໍປະຂ້ອຍ ຄອບຄົວຂ້ອຍກໍຢູ່ຂ້ອຍ ບໍ່ເອົາຫຍັງ. ເຈົ້າຄຶດບໍ່? ເຄີຍບໍ່? ເຄີຍຄຶດບໍ່? ປະກໍປະແລ້ວ. ບໍ່ ຂ້ອຍວ່າເຈົ້າເຄີຍຄຶດບໍ່ວ່າຢາກປະ? ໂອ້ຍ ສອງຜົວສາມຜົວແລ້ວປະ ວ່າຜູ້ດຽວນີ້. ເຈົ້າປະຈັກຄົນລະ? ສາມຄົນລະ. ສາມຄົນລະ. ໂດຍ. ເຈົ້າປະບໍ່ ຫຼືວ່າເຂົາປະເຈົ້າ? ຂ້ອຍນີ້ປະ. ເປັນຫຍັງຄືປະ? ປະແລ້ວບໍ່ມີເງິນຄ່າຫົວແລ້ວກໍປະ. ບໍ່ມີເງິນຄ່າຫົວແລ້ວປະ ເອົາຜົວບໍ່ກະຍອມ. ບໍ່ມີຄົນຄ່າຫົວ. ໂດຍ. ບໍ່ມີເງິນຄ່າຫົວ ເຂົາບໍ່ເອົາຄ່າດອງໃຫ້? ບໍ່ໄດ້ຄ່າດອງແລ້ວກໍເມືອ. ເອົ້າ ຄືເມືອ? ເມືອຫັ້ນຫຼັງ ວ່າໃຫ້ເມືອແລ້ວເມືອ. ເອີ ຕັ້ງເມືອນີ້ເນາະ. ຄືວ່ານີ້ພິລຶກແທ້ ແຕ່ວ່າຂ້ອຍເຄີຍເຫັນນັ້ນ ພີ່ນ້ອງອ້າຍນ້ອງອີ່ຫຍັງນະ ເຂົາເຈົ້າເອົາຜົວເອົາເມຍໃສ່ ເຂົາເຈົ້າຫານຳກັນໄດ້ມາຈ່າຍຄ່າດອງ. ເອີ ຊ່ອຍເຮັດ ຊ່ອຍກັນຫາໄດ້. ອັນນີ້ຄືກັນລະ ເຂົາວ່າໃຫ້ມື້ໜຶ່ງ ຮັບເອົາໄວ້ມື້ໜຶ່ງກໍບໍ່ໄດ້ ແມ່ຂ້ອຍໃຫ້ເມືອດຽວນີ້ ດຽວນີ້ໂລດ. ເທົ່າໃດຄ່າດອງເຈົ້າ? ຍັງເງິນ 2 ລ້ານ. ເງິນ 2 ລ້ານ. ໂດຍ. ບໍ່ໄດ້ເງິນ 2 ລ້ານລະປະຜົວ? ປະຜົວ. ເອີ ຈັກຄົນແບບນັ້ນ? ຜູ້ດຽວຫັ້ນແຫຼະ ບໍ່ມີຄ່າຫົວ. ນອກຈາກນັ້ນກໍມີ ເຮົາຜິດກັນແລ້ວກໍເມືອ. ເອີ ອັນນັ້ນຜິດກັນເນາະ ອັນນີ້ ມັນກະຍອງນີ້ບໍ່ມີຄ່າດອງ. ບໍ່ມີຄ່າດອງແລ້ວເມືອ ເຂົາຮັບເອົາໄວ້ມື້ໜຶ່ງກໍບໍ່ໄດ້ ໃຫ້ເທົ່າດຽວນີ້ ດຽວນີ້ໂລດ. ຜິດຜີແມ່ນບໍ່? ບໍ່ ບໍ່ໄດ້ຜິດຫຍັງ ບໍ່ມີເງິນຄ່າຫົວ. ເອົ້າ ບາດນີ້ເຈົ້າບອກຜົວເຈົ້າເດີ ເລື່ອງອັນເຈາະນ້ຳ ເລື່ອງໄອ້ເຮັດຄັນໂຍກຫັ້ນ. ຄືເຮືອນນ້ອງວັນເຫັນບໍ່? ເຄີຍເຫັນຢູ່ຕິຄັນໂຍກ? ບໍ່ເຄີຍໄປເບິ່ງນະ. ເຄີຍເຫັນບໍ່ຄັນໂຍກ? ເອີ. ຂ້ອຍບໍ່ໄດ້ມາເຮັດໃຫ້ໄດ໋ຄັນໂຍກບາດນີ້ນະ ເຈົ້າເຮັດກັນເອົາເອງໄດ໋. ເຮັດໃໝ່ບໍ່? ເຈາະໃຫ້ແລ້ວເດ້ ເຮັດເອົາເອງເດ້ຄັນໂຍກນະ. ໂດຍ. ສູບມືລູກເຈົ້າແຮງດື້ ຂ້ອຍບໍ່ແມ່ນຂ້ອຍຕ້ອງເວົ້າ ດື້ແຮງລູກເຈົ້າ. ຂ້ອຍຢ້ານໄປຫຼິ້ນຢູ່ນັ້ນນະ ຫັກແປັບດຽວນະ. ເອີ. ອັນນີ້ຂ້ອຍບອກໄວ້ກ່ອນ ຢາກໃຫ້ຊຸມເຈົ້າຮັກສາ ໂດຍ ສົມຄວາມຕັ້ງໃຈຂອງເພິ່ນ. ໂດຍ. ເຂົ້າໃຈເນາະ? ໂດຍ. ເລື່ອງເຮັດຜັກເຮັດສວນນີ້ກໍລົງມືຕັ້ງແຕ່ນ້ຳຍົມຫັ້ນແລ້ວນີ້ ຄັນວ່າມື້ນີ້ບໍ່ມີຫຍັງເຮັດກໍຫາເກັບໄມ້ເຮັດຫຍັງມາເຮັດຮົ້ວແຫຼະ. ໂດຍ. ກຽມແລ້ວແຫຼະ ຊິຖ້າອີ່ຫຍັງ? ບໍ່ມີຫຍັງອີກບາດນີ້? ບໍ່. ຄົບແລ້ວບໍ່ບາດນີ້? ເຮັດສວນໄດ້ແລ້ວຕິ? ເອີ ເຮັດແຕ່ສວນ ຄົບແລ້ວເນາະ. ຄິດວ່າຊິຍັງອັນນັ້ນຍັງອັນນີ້ອີກ ບໍ່ແມ່ນແລ້ວເດ້ບາດນີ້ນະ ຄົບໝົດລະ. ເຮືອນກໍໄດ້ຫຼັງບໍ່ໃຫຍ່ລະ ຍັງຢາກໄດ້ເຮືອນໃໝ່ຢູ່ແມ່ນບໍ່? ໂອ້ ເຮືອນໃໝ່ໄດ້ລະ ເຮືອນນີ້. ເປັນຫຍັງເຮືອນຫຼັງນີ້? ລາວມາບອກເຮົາພີ່ນ້ອງ ມື້ນັ້ນວ່າຢາກໄດ້ເຮືອນໃໝ່ອີກ. ເຮືອນຫຼັງນີ້ເຮືອນໃຫຍ່ນະ ນ້ອງເຈົ້າແຫຼະ. ເຮືອນຫຼັງນີ້ບໍ່ແມ່ນນ້ອຍໆໃດ ເຈົ້າໄປເບິ່ງເຮືອນຂະເຈົ້າຫັ້ນ. ເຮືອນຫຼັງນີ້ຂະເຈົ້າເຮັດໃຫ້ນ້ອງເຈົ້າກັບຜົວເຈົ້າຢູ່. ໂດຍ. ຂະເຈົ້າອີ່ຕົນ ແຕ່ໃຫ້ຊຸມເຈົ້າຢູ່ນຳກັນນີ້ແຫຼະ ບໍ່ແມ່ນວ່າຊິມາໃຫ້ຜົວເຈົ້າເອົາປຽບແບບນີ້ໃດ ຄວາມຕັ້ງໃຈຂອງເພິ່ນ. ຈື່ເດີ ແລ້ວກໍໄປບອກຜົວເດີ ເລື່ອງໄປລົມກັບຜົວດີໆເດີ ເລື່ອງເຮັດຄັນໂຍກນະ. ເອີ. ບອກໃຫ້ເພິ່ນເຮັດ ມັນຈັ່ງໃຊ້ໄດ້ດົນ. ຄັນເຮັດມາດ້າມປີສອງປີ ມັນອັນນັ້ນກໍ ມັນເພມັນພັງກໍຄືເກົ່າ. ເອົ້າ ສະບາຍດີ ໄປໃສມາມື້ນີ້ນະ? ປະມານຈັກໂມງບໍ່ນີ້ຊິແລ້ວນີ້? ເພິ່ນເຮັດຕັ້ງແຕ່ເຊົ້າເພິ່ນມານະພີ່ນ້ອງ ມາກຽມເຄື່ອງກຽມຂອງ ແລ້ວກໍເຈາະນີ້ ໃສ່ນ້ຳກໍຫຼາຍຄຸຍຢູ່ ປະມານ 10 ປາຍຄຸຍ ແຕ່ເພິ່ນກໍຢາກໄດ້ປະມານ 400,000 ມັນກໍເກີນລາຄາໜ້ອຍໜຶ່ງ ແຕ່ວ່າຈຳເປັນແລ້ວເດ້ພີ່ນ້ອງ ເຮົາເອົານຳເພິ່ນມາໃສ່ແລ້ວເດ້. ບໍ່ເປັນຫຍັງພີ່ນ້ອງ ເຮົາອາໄສເພິ່ນ ກໍຈະເກີນລາຄາໜ້ອຍໜຶ່ງກໍບໍ່ເປັນຫຍັງ ເຮົາເວົ້າຫຍັງບໍ່ໄດ້ແລ້ວເດ້ພີ່ນ້ອງ. ເພິ່ນເຈາະນີ້ແລ້ວພີ່ນ້ອງ ວາງທໍ່ ແຕ່ວ່າຍັງບໍ່ທັນແລ້ວຄັກ ມື້ອື່ນພຸ້ນແຫຼະ ຊ່າງເພິ່ນກຳລັງເກັບເຄື່ອງເມືອ ໄປທຳ ມື້ອື່ນເພິ່ນມາຕິດໂຕສູບໃສ່ ຫົວໜ້າເພິ່ນມາຕິດພີ່ນ້ອງ. ອັນນີ້ກໍຈັກຊົ່ວໂມງ ບັດນີ້ປະມານແຕ່ 10 ໂມງເພິ່ນມາເຮັດ ອັນນີ້ 4 ໂມງຕົງເລີຍ 10 11 12 ໜຶ່ງ ສອງ ສາມ ໂອ້ 5-6 ຊົ່ວໂມງເລີຍພີ່ນ້ອງ ດົນເຕີບຢູ່ ດິນມັນເປັນດິນໜຽວ. ມັນກໍບ່ອນງ່າຍບ່ອນຍາກຫັ້ນແຫຼະພີ່ນ້ອງ. ອໍ ດຽວຖ້າມື້ອື່ນກໍຊິໜ້າຈະໄດ້ໃຊ້ແລ້ວແຫຼະ ເປື້ອນໜ້ອຍໜຶ່ງ ຊິໄດ້ບອກເພິ່ນຂຸດລົງໄປລຸ່ມໃຫ້ມັນລະບາຍອີກ. ເປັນຈັ່ງໃດບັດນີ້ ດີໃຈແລ້ວບໍ່? ໂດຍ. ຊິເຮັດບໍ່ບັດນີ້ສວນຜັກນະ? ເຮັດຕິ? ເອົາແທ້ໆໄດ໋ ບໍ່ແມ່ນມີນ້ຳແລ້ວບໍ່ເຮັດໄດ໋. ເຮັດນຳປະຕູ. ຫຶ? ເຮັດ. ເຮັດ. ຄັນໂຍກນີ້ຊິເຮັດບໍ່? ເຮັດ. ເຮັດເນາະ. ໃຫ້ພີ່ອ້າຍເຮັດ. ຮະ? ໃຫ້ພີ່ອ້າຍ. ໃຫ້ພີ່ອ້າຍເຮັດ. ປີໃດຊິໄດ້ໃຊ້ຄັນໃຫ້ພີ່ອ້າຍເຮັດ? ບໍ່ຈັກໝົດແລ້ວ ບາງເທື່ອໃຫ້ເຂົາ ບາງເທື່ອໃຫ້ເຂົາເຮັດໃຫ້. ໃຫ້ໃຜເກາະ? ອອນລາຍນະປິດລະຊະ. ເວົ້າພາສາລາວແຫຼະ. ວ່າໃຫ້ເຂົາເຮັດໃຫ້. ໃຫ້ເຂົາເຮັດ ໄດ້ຈ້າງອີກແມ່ນບໍ່ບັດນີ້? ເອີ. ຈ້າງຄືເກົ່າ. ເຈົ້າລອງໃຊ້ຄວາມສາມາດເບິ່ງດູ ບອກອ້າຍເຂີຍເຈົ້າເຮັດເບິ່ງດູ. ນາງບອກ. ບໍ່ວິດຈ້າງຄືເກົ່າ. ນາງບອກ. ເອີ ບອກເດີບັດນີ້ເດີ. ຈັ່ງໃດ? ບໍ່ມີບໍ່ 200,000. ຢູ່ນຳກັນ ໃຊ້ນຳກັນ ກໍເຮັດຊ່ອຍກັນ. ຍັງມື້ອື່ນພຸ້ນແຫຼະ ມື້ນີ້ບໍ່ທັນ. ເອົາໃຈແຕ່ຕົວເລີຍ ເດີ. ນ້ຳມັນອັ່ງ ບັດນີ້ເຈົ້າໄປຂຸດໃຫ້ນ້ຳມັນລົງເດີ. ລູກເຈົ້ານີ້ຫຼິ້ນຂະໜາດເລີຍ ເມື່ອກີ້ນີ້ກະເປື້ອນ ບັດນີ້ແຮ່ງສະໜຸກເດັກນ້ອຍ. ມື້ອື່ນອ້າຍຊື້ມາທໍ່ເລີຍ. ຮະ? ໃສ່ເລີຍ. ມື້ອື່ນເຂົາເຈົ້າມາໃສ່ໃຫ້. ໄປເຈາະວາວນ້ຳ. ເອີ ເອີ. ຫ່ວງອີ່ຫຍັງອີກບັດນີ້? ຫຶ? ເຮັດແທ້ໆຕິສວນຜັກບັດນີ້ນະ? ໂດຍ. ບໍ່ແມ່ນບໍ່ມີອັນນີ້ ບໍ່ມີອັນນີ້ອີກໄດ໋. ບໍ່ເຮັດແລ້ວກໍບໍ່ໄດ້ເຂົ້າມາແລ້ວແຫຼະບັດນີ້ກະ ແຕ່ສຸດທ້າຍນັ້ນແຫຼະ ບາງເທື່ອປີໜ້າເຂົ້າມານີ້ ບໍ່ແມ່ນວ່າບໍ່ໄດ້ໃຊ້ແລ້ວໄດ໋. ອໍ ພີ່ນ້ອງ ລົມ ຂີ້ຝຸ່ນ. ເອົາ ບັດນີ້ຈັກໜ້ອຍຂ້ອຍກໍຊິເດີນທາງກັບລະ. ຜູ້ໃດຮັກສາໄດ້ ໄດ້ລະນະ. ບໍ່ແມ່ນຊິໃຫ້ເດັກນ້ອຍໄປຂີ່ຫຼິ້ນຢູ່ຫັ້ນໄດ໋. ເຂົ້າໃຈຕິເວົ້າ? ເຂົ້າໃຈເນາະ. ໃຫ້ມັນສົມຄວາມຕັ້ງໃຈທີ່ເພິ່ນຢາກເຮັດໃຫ້ ແລ້ວກໍສົມທີ່ເຈົ້າຢາກໄດ້. ໂດຍ. ບອກເດີ ເຈົ້າກໍພະຍາຍາມບອກລູກບອກຫຍັງເດີ ຮັກສານຳກັນ. ເອີ ນະຕອນ ເດັກນ້ອຍຊ່ວງນີ້ກຳລັງດື້. ເອີ ນະຕອນນັ້ນຈະລືມ. ເອົາ ບັດນີ້ນະ ຢູ່ດີມີແຮງ. ໂອ້ ດຽວດົນໆ ມື້ໜ້າຊິເຂົ້າມາຈອບອີກ. ເອົາ ຢູ່ດີມີແຮງ ທັງເອື້ອຍທັງນ້ອງ. ອັນນີ້ກໍອຸກເລື່ອງຜົວກໍພໍແຮງ ບອກຜົວ ຜົວພັດບໍ່ເຮັດຫຍັງເລີຍ. ແຕ່ເຮັດອັນນີ້ຍັງບໍ່ໄດ້ມາຊ່ອຍບໍ່? ແຕ່ເຊົ້າບໍ່ໄດ້ຊ່ອຍຫຍັງເລີຍ. ໝົດຄຳຊິເວົ້າ. ເອົ້າ ບັດນີ້ນະ ກຽມເກັບເຄື່ອງແລ້ວ ແລ້ວກໍມື້ອື່ນເພິ່ນກໍມາຕິດໂຕສູບໃສ່ ແລ້ວກໍແລ້ວ. ບັດນີ້ໄດ້ໃຊ້ມື້ອື່ນນະ. ບັດນີ້ກໍຢາກໃຫ້ປ່ຽນແປງ ຄິດວ່າຢາກເຮັດຫຍັງໃຫ້ເຮັດຊະ ເຮັດສວນເຮັດຫຍັງກໍເຮົາພະຍາຍາມບອກ ພະຍາຍາມສອນຕະຫຼອດແຫຼະພີ່ນ້ອງ. ແຕ່ນ້ຳນີ້ກໍອັ່ງຢູ່ນີ້ກໍຫຼາຍເຕີບຢູ່. ບອກແລ້ວຊອກແນວມາປິດ. ເອີ ອັນນັ້ນກໍໄດ້ມາປິດນະ. ເອົາມາປິດແລ້ວຊອກແນວມາມັດ. ເອົາມາປິດໂລດອັນນັ້ນຫັ້ນນະ. ເຂົາຖິ້ມຫັ້ນຖິ້ມນີ້ລົງແປັບດຽວ ອັນນີ້ນະ. ຂອງນ້ຳມັດ ເມື່ອຍເດັກນ້ອຍເຂົາເຈົ້າຖິ້ມຫັ້ນຖິ້ມນີ້ລົງ. ເອີ ໂອເຄ ບາດນີ້ນະ ອັນນີ້ເພິ່ນກະເຈາະເປັນທີ່ຮຽບຮ້ອຍພີ່ນ້ອງ ກະໜ້າຈະມື້ອື່ນພຸ້ນແຫຼະ ເພາະວ່າເພິ່ນຊິໄດ້ມາຕິດຕັ້ງຫຍັງຕ່າງໆ ແລ້ວກະມາໃສ່ຕົວສູບຫັ້ນ ແລ້ວກະຢາກໃຫ້ເພິ່ນຮັກສາອີກເລື່ອງໜຶ່ງກະ ຄັນວ່າມັນກະໃຊ້ໄດ້ດົນຫຼາຍປີໄດ໋ ຄັນວ່າເຮົາຮັກສາ ແຕ່ເຮົາຄິດຢ່າງໜຶ່ງ ຢ້ານເພິ່ນບໍ່ຮັກສານີ້ແຫຼະ ເພາະວ່າເດັກນ້ອຍລູກລາວກະດື້ໆເດ້ພີ່ນ້ອງ ບໍ່ຕ້ອງເວົ້າ. ພະຍາຍາມບອກ ພະຍາຍາມໃຫ້ຄຳແນະນຳລາວຕະຫຼອດ ແລ້ວກໍຄັນເປັນໄປໄດ້ກໍຢາກໃຫ້ໃສ່ຄັນໂຍກໄວໆຫັ້ນແຫຼະ ມັນຈຶ່ງໃຊ້ງານໄດ້ດົນ. ທີ່ມາເຈາະນ້ຳນີ້ກໍ ພີ່ນ້ອງ ຈາກທີມງານແມ່ເມກ ເພິ່ນກໍຕັ້ງໃຈຢາກເຈາະນ້ຳໃຫ້ຄອບຄົວໃດຄອບຄົວໜຶ່ງ. ເຮົາກໍຫາແຫຼະພີ່ນ້ອງ ຕອນແລກກໍຊິໄປເຈາະໃຫ້ຄອບຄົວແຕ່ຢູ່ເຊໂປນ ຄອບຄົວນ້ອງເປ້ຍ ໂຕເດັກນ້ອຍສີ່ຄົນນັ້ນແຫຼະ ແຕ່ວ່າມັນໜ້າຈະເປັນໄປບໍ່ໄດ້ພີ່ນ້ອງ ມັນແພງແຮງອີ່ຫຼີຢູ່ຫັ້ນ 40,000 ກວ່າບາດ ເຈາະນ້ຳມັນ 40,000 ຊື້ດິນອີກ ດິນໂຕເພິ່ນຢູ່ຫັ້ນ 100,000 ບາດພີ່ນ້ອງ ມັນເປັນໄປບໍ່ໄດ້ຈັກເລື່ອງເລີຍ ຄອບຄົວນ້ອງເປ້ຍ. ເຮົາກໍຈຶ່ງງຶດ ແລ້ວກໍຫຼາຍໆຄົນກໍເວົ້າມາຫຼາຍແລ້ວພີ່ນ້ອງ ວ່າມັນແພງແຮງອີ່ຫຼີ 5 ລ້ານ 6 ລ້ານກໍຍັງໄດ້ພິຈາລະນາ ເພາະວ່າດິນເຮືອນນ້ອງເປ້ຍມັນເປັນຄ້ອຍຊັ້ນແບບນີ້ແຫຼະພີ່ນ້ອງ ຄ້ອຍພັດມັນແຄບໆໜຶ່ງ ພໍລົມເຮືອນລາວ 60 ລ້ານ ໄປຕໍ່ບໍ່ໄດ້ເລີຍ. ແລ້ວກໍເລື່ອງເຈາະນ້ຳກໍ 10 ປາຍລ້ານ 40,000 ນັ້ນແຫຼະ ກໍເລີຍມາເຈາະໃຫ້ຄອບຄົວບ້ານກາງນີ້ ເພິ່ນກໍຢາກໄດ້ແຕ່ດົນແລ້ວແຫຼະ ກໍຢາກໃຫ້ເພິ່ນສົມຄວາມຢາກໄດ້ແດ່ໜ້ອຍໜຶ່ງ. ໂອເຄພີ່ນ້ອງ ຈັ່ງໃດກໍຂໍໃຫ້ທຸກທ່ານຢູ່ດີມີແຮງ ສຸຂະພາບແຂງແຮງ ແລ້ວກໍຕ້ອງຂໍຂອບຄຸນຂອບໃຈທາງທີມງານແມ່ເມກທີ່ມາເຈາະນ້ຳໃຫ້ເພິ່ນ. ໂອເຄພີ່ນ້ອງ ດຽວພໍ້ກັນໃນຄລິບໜ້າ ສຳລັບຄລິບນີ້ກໍພີ່ຊິຂໍຕົວໄປກ່ອນພີ່ນ້ອງ ບາຍບາຍ.